ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທຸກໄຊ ປີຊາ ເພັດເມືອງລາວ. ມື້ນີ້ຂ້າພະເຈົ້າມາໃຫ້ຄວາມຮູ້ເນາະ ເລື່ອງລາວຂອງການເຮັດທຸລະກິດເນາະ ເຮັດທຸລະກິດ ເຮັດຈັ່ງໃດໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່. ແຕ່ຢູ່ໃນຄລິບນີ້ຈະເປັນເລື່ອງລາວຂອງການໃຫ້ຄວາມຄິດເນາະ ວ່າຄົນທີ່ຢາກປະສົບຄວາມສຳເລັດ ຕ້ອງເກັ່ງອີ່ຫຍັງແດ່ວ່າຊັ້ນເນາະ. ເພາະຫຼາຍໆຄົນກະບໍ່ຮູ້ວ່າຕ້ອງຕັ້ງໃຈຝຶກອັນໃດວ່າຊັ້ນຊະ ເພາະວ່າມັນຫຼາຍເນາະ. ເພາະວ່າການຮຽນນີ້ ເຮົາຈະຮຽນໄປເລື້ອຍໆ ເລື້ອຍໆ ເລື້ອຍໆ ໂດຍທີ່ແບບບໍ່ມີເປົ້າໝາຍທີ່ຊັດເຈນ ມັນກະເປັນການເຟີ້ໄປ ຮຽນຈັບອັນໜຶ່ງມາຝຶກອັນໜຶ່ງ ມັນກະເຮັດໃຫ້ເຮົາບໍ່ປະສົບຄວາມສຳເລັດໄດ້ເນາະ. ບາງຄົນກະຮຽນໃຫ້ໝູ່ຍ້ອງ ຮຽນໃຫ້ໝູ່ຊົມ ຮຽນໃຫ້ເຂົາຍ້ອງວ່າຕົວເອງນີ້ມັກຮຽນກະມີເນາະ. ບາງຄົນກະມາຮຽນເພາະວ່າມັນຈົບໆໄປ ມາຮຽນເພາະມັນແລ້ວ ມາຮຽນນຳຫຼັບນຳກະມີ ແຕ່ເນາະ. ສະນັ້ນ ມື້ນີ້ມາເຂົ້າໃຈເລື່ອງຄວາມຮູ້ວ່າ ຖ້າເຮົາຢາກປະສົບຄວາມສຳເລັດນີ້ ເຮົາຕ້ອງເກັ່ງອີ່ຫຍັງແດ່ ໂຟກັສໄປທີ່ການຝຶກເລື່ອງນັ້ນໂດຍສະເພາະເນາະ ແລ້ວກະເຮັດໃຫ້ມັນເປັນເງິນ. ເພາະວ່າທຸກການຮຽນຮູ້ ບໍ່ວ່າຈະເປັນເລື່ອງອາຊີບໃດກໍຕາມ ກໍຄືເປົ້າໝາຍຄືການເອົາມາໃຫ້ມັນເປັນເງິນເນາະ. ຖ້າເຮົາສາມາດເຮັດໃຫ້ມັນເປັນເງິນໄດ້ ນັ້ນກໍໝາຍຄວາມວ່າເຮົາບັນລຸວັດຖຸປະສົງຂອງການຮຽນຮູ້ຢ່າງແທ້ຈິງ. ມາເບິ່ງທ່ານ ຫົວຂໍ້ເນາະ ຢາກປະສົບຄວາມສຳເລັດ ຕ້ອງມີຄົບຫ້າເກັ່ງ ໝາຍຄວາມວ່າເກັ່ງຫ້າຢ່າງວ່າຊັ້ນ. ເກັ່ງຂໍ້ທີໜຶ່ງ ຕ້ອງເກັ່ງຄິດກ່ອນ. ເກັ່ງຄິດໝາຍຄວາມວ່າໄອເດຍດີ ໄອເດຍໃນທີ່ນີ້ໝາຍຄວາມວ່າໄອເດຍໃນການສ້າງເງິນສ້າງກຳໄລເດີທ່ານເດີ ໄອເດຍໃນການໄປຊ່ວຍເຫຼືອຜູ້ອື່ນ ໄອເດຍໃນການທຳການຄ້ານັ້ນແຫຼະ. ສະນັ້ນເຮົາຕ້ອງຄິດເປັນເນາະ ເກັ່ງຄິດ ຄິດສ້າງໄອເດຍ ເພື່ອຈະເຮັດການຄ້າ ເພື່ອໃຫ້ເກີດລາຍຮັບເຂົ້າກະເປົາ ຫຼືວ່າກຳໄລ. ແຕ່ໄອເດຍຂອງເຮົາຕ້ອງເປັນໄອເດຍທາງສ້າງສັນ ໄອເດຍທາງການສົ່ງເສີມຜູ້ອື່ນເນາະ ໄອເດຍໃນການຊ່ວຍເຫຼືອເຂົາ ແຕ່ວ່າຜົນຂອງການຊ່ວຍເຫຼືອນັ້ນຄືເປັນຄຳຂອບໃຈ ແຕ່ເຮົາບໍ່ເອົາເປັນຄຳເວົ້າ ເຮົາເອົາເປັນເງິນ ເຮົາກໍເລີຍເປັນຄົນມີເງິນ. ສະນັ້ນເຮົາຕ້ອງຄິດ ເຮົາຕ້ອງເກັ່ງຄິດ ເກັ່ງວາງແຜນ ເກັ່ງວາງແຜນ ເກັ່ງທີ່ຈະໄປສ້າງຄວາມຄິດເພື່ອຈະໃຫ້ປະໂຫຍດກັບຜູ້ອື່ນນັ້ນແຫຼະ. ແຕ່ໃນການໃຫ້ປະໂຫຍດຂອງຜູ້ອື່ນ ເຂົາກໍໄດ້ ເຮົາກໍໄດ້ ແຟໆເນາະ. ອັນນີ້ຄືເຮົາຕ້ອງເກັ່ງ ຂໍ້ທີໜຶ່ງຄືເກັ່ງຄິດກ່ອນ ຄິດສ້າງປະໂຫຍດໃຫ້ຜູ້ອື່ນ ຄິດ ບໍ່ວ່າຈະເປັນແຜນງານ ແຜນຄົນ ແຜນເງິນ ອີ່ຫຍັງແລ້ວແຕ່ ຫຼືວ່າແຜນເລື່ອງຂອງການຂາຍກໍແລ້ວແຕ່ ແຜນການທຳການຕະຫຼາດ ເພື່ອໃຫ້ສິນຄ້າມັນຖືກລະບາຍອອກໄດ້ຕະຫຼອດເວລາກໍແລ້ວແຕ່ເນາະ. ສະນັ້ນເຮົາຕ້ອງມີໄອເດຍທາງການຄ້າທີ່ດີ ນັ້ນກໍຄືໄອເດຍໃນການໄປສົ່ງເສີມຜູ້ອື່ນທີ່ແຟທັງເຂົາ ແຟທັງເຮົາ ເຂົາກໍວິນ ເຮົາກໍວິນ ຄືເຂົາກໍຊະນະ ເຮົາກໍຊະນະ. ນີ້ຄືສິ່ງທີ່ຕ້ອງເກັ່ງທຳອິດ ຄືຄິດເປັນ ຄິດເປັນເງິນເປັນທອງ ຄິດເປັນອາຊີບ ຄິດເກີດຜົນສຳເລັດໃນໄລຍະຍາວໆໃຫ້ໄດ້ເນາະ. ອັນນີ້ຄືເກັ່ງຂໍ້ໜຶ່ງເດີ. ເກັ່ງຂໍ້ທີສອງຄືເຮົາເກັ່ງເວົ້າ ເກັ່ງເວົ້າໝາຍຄວາມວ່າເກັ່ງສື່ສານ ທ່ານເອີ້ນວ່າສື່ສານດີ. ເກັ່ງສື່ສານກໍຄືບໍ່ແມ່ນເວົ້າໄປເລີຍ ບໍ່ແມ່ນເວົ້າເກັ່ງເວົ້າຫຼາຍກໍບໍ່ແມ່ນເນາະ ໝາຍຄວາມວ່າເຮົາຕ້ອງເວົ້າເປັນຫັ້ນແຫຼະ. ການເວົ້າເປັນ ເວົ້າຈັ່ງໃດເນາະ ເວົ້າໃຫ້ມັນເປັນເງິນໄດ້ແຫຼະ ເວົ້າໄປປຶບໃຫ້ມັນເອົາເງິນເຂົ້າກະເປົາໄດ້ແຫຼະ ທ່ານ ເວົ້າໃຫ້ມັນຂາຍຂອງໄດ້ ເວົ້າໃຫ້ມັນມີເງິນເຂົ້າກະເປົາໄດ້ ເວົ້າໃຫ້ມັນມີອະນາຄົດ ເວົ້າໃຫ້ຄົນເດີນຕາມ ເວົ້າໃຫ້ຄົນຕິດເຮົາ ເວົ້າໃຫ້ຄົນຢາກຟັງເຮົາ ແລະ ຢາກຈ່າຍເງິນ. ສະນັ້ນຫຼາຍຄົນຖາມກະ ຊິເຮັດຈັ່ງໃດຈັ່ງຊິເວົ້າໄດ້ແນວນັ້ນ? ການຊິເວົ້າໄດ້ແນວນີ້ ເຮົາຕ້ອງມີຄວາມຄິດທີ່ຢາກຊ່ວຍເຫຼືອຜູ້ອື່ນກ່ອນນີ້ແຫຼະເນາະ. ຄວາມຄິດຢາກຊ່ວຍເຫຼືອຜູ້ອື່ນ ຄວາມຄິດຢາກເຮັດການຄ້າທີ່ຖືກຕ້ອງ ຖືກໃຈ ຖືກກົດໝາຍ ຄວາມຄິດທີ່ລົງຕົວເນາະ. ຂະນັ້ນເຮົາເກັ່ງຂໍ້ໜຶ່ງຈົບໄປກ່ອນ ໄອເດຍເຮົາຕ້ອງດີແລ້ວ ຈັ່ງມາເວົ້າເຖິງວ່າການສື່ສານ. ການສື່ສານນີ້ຄືການເອົາຂໍ້ມູນທີ່ເຮົາຄິດແລ້ວນະ ສື່ສານໃຫ້ໃສ່ຫູອີກຜູ້ອື່ນ ເພື່ອໃຫ້ຫູຂອງເຂົາຮັບສຽງເຂົ້າໄປແລ້ວ ໄປປະມວນຜົນເຂົາເຈົ້າເອງ ແລ້ວມາຄິດຕາມເຮົາ. ສະນັ້ນກໍຄືເຮົາຕ້ອງເວົ້າໃຫ້ເປັນປະໂຫຍດຂອງຜູ້ອື່ນ ເວົ້າໄປແລ້ວຕ້ອງຟັງແລ້ວຮູ້ສຶກວ່າມັນສ້າງສັນ ຟັງແລ້ວຮູ້ສຶກວ່າເຂົາໄດ້ປະໂຫຍດ ຟັງແລ້ວຮູ້ສຶກວ່າໜ້າເຮັດໜ້າທຳ ຟັງແລ້ວຮູ້ສຶກວ່າເຂົາບໍ່ມີຄວາມສ່ຽງ ຟັງແລ້ວເຂົາຮູ້ສຶກວ່າດີກວ່າໄປເຮັດອັນໃໝ່ ດີກວ່າໄປຟັງອັນອື່ນ ດີກວ່າໄປລົງທຶນອັນອື່ນ ດີກວ່າໄປຊື້ອັນອື່ນ ຈັ່ງຊີ້ນະ. ເຮົາຕ້ອງສາມາດສື່ສານໂຕນີ້ດີ ບໍ່ແມ່ນວ່າເວົ້າໄປແລ້ວເຮັດໃຫ້ໝູ່ຊັງ ຈັ່ງຊີ້ກໍບໍ່ໄດ້. ເວົ້າໃຫ້ໝູ່ຊັງມີຫຍັງແດ່? ໜຶ່ງ ເວົ້າໄປແລ້ວເຮັດໃຫ້ຜູ້ອື່ນຕ່ຳຕ້ອຍລົງນີ້ ໃຫ້ເຂົາຕ່ຳຕ້ອຍລົງ ໃຫ້ເຂົາອັບເຊັດລົງ ຄັນຈັ່ງຊີ້ນີ້ແມ່ນເຂົາຊັງເນາະ. ເວົ້າໄປແລ້ວ ໃຫ້ຄົນອື່ນເສຍຜົນປະໂຫຍດນັ້ນນະ. ເວົ້າໄປແລ້ວມີແຕ່ເລື່ອງຂອງເຈົ້າຂອງໄດ້ຈັ່ງຊີ້ນະ. ມີແຕ່ເຮົາໄດ້ ມີແຕ່ເຮົາເປັນ ເຮົາອັນນັ້ນ ເຮົາອັນນີ້ ຊຶ່ງມັນໄປຕີດາວຜູ້ອື່ນ ແລະ ພະຍາຍາມມາຍົກທີ່ອັບເຈົ້າຂອງ. ຄັນເວົ້າຈັ່ງຊີ້ ຄົນອື່ນກໍຊັງເດ້ ພໍຊັງໄປແລ້ວກໍ ມັນກໍບໍ່ເກີດການຄ້າ ບໍ່ເກີດປະໂຫຍດທາງທຸລະກິດຕ່າງໆ ເຫັນບໍ່ຊັ້ນ? ສະນັ້ນ ເຮົາຕ້ອງເກັ່ງໃນການສື່ສານ. ເກັ່ງສື່ສານຄືເຮັດໃຫ້ຜູ້ອື່ນດູສູງຂຶ້ນ, ເຮັດໃຫ້ຜູ້ອື່ນໄດ້ຮັບຜົນປະໂຫຍດເນາະ, ເຮັດໃຫ້ຜູ້ອື່ນມີຄວາມສຳຄັນ, ເຮັດໃຫ້ຜູ້ອື່ນມີຄວາມໝາຍ, ເຮັດໃຫ້ຜູ້ອື່ນໄດ້ປຽບ, ເຮັດໃຫ້ຜູ້ອື່ນມີອະນາຄົດ. ອັນນີ້ຄັນເຮົາສື່ສານໄປແລ້ວ ເຮັດໃຫ້ຫູຂອງຜູ້ຟັງເຂົ້າໃຈ ແລະ ກໍລຶກຊຶ້ງ ມອງເຫັນແບບນີ້ ເຂົາຈຶ່ງເອີ້ນວ່າເຮົານີ້ເກັ່ງເວົ້າ ເອີ້ນວ່າເຮົາສື່ສານດີ. ໂອເຄບໍ່? ເຮົາຕ້ອງເກັ່ງຂໍ້ທີສອງແລ້ວ. ຂໍ້ທີສາມ ເຮົາຕ້ອງເກັ່ງຄືເກັ່ງງານເນາະທ່ານ. ຄຳວ່າເກັ່ງງານໝາຍຄວາມວ່າຫຍັງ? ເຮົາຕ້ອງເຮັດງານເປັນ ມີຜົນລັບຈິງເນາະ. ສະນັ້ນເຮົາຕ້ອງມີສັດຈະໃນຄຳເວົ້າ ໃນແຜນງານ ໃນເປົ້າໝາຍເຮົາເອງນະ. ຄົນເຮົາຢາກປະສົບຄວາມສຳເລັດ ຢ່າເຮັດທຸລະກິດດ້ວຍຄວາມຫວັງ, ແຕ່ເຮັດທຸລະກິດດ້ວຍເປົ້າໝາຍທີ່ຊັດເຈນ, ໂດຍການເພິ່ງພາ ກໍຢ່າຫວັງເພິ່ງພາຜູ້ອື່ນ, ເຮົາຕ້ອງເພິ່ງພາເຮົາເອງ. ງານທີ່ເຮົາລວຍໄດ້ ຄືງານທີ່ເຮົາທຳເງິນໄດ້ໂດຍມືເຮົາເອງ. ຈຳໄວ້ທ່ານເດີ. ຢ່າຊິໄປຄາດຫວັງຜົນປະໂຫຍດ ຫຼືວ່າຜູ້ອື່ນຊິເຮັດໃຫ້ເຮົາລວຍ ຊິບໍ່ມີ. ຫຼາຍໆຄົນເຮັດທຸລະກິດເຄືອຂ່າຍນີ້ ໄປເພິ່ງພາອາໄສແມ່ທີມຢ່າງດຽວ. ຄັນແມ່ທີມບໍ່ພາອອກກໍບໍ່ເຮັດຫຍັງ, ແມ່ທີມບໍ່ຄິດຫຍັງກໍບໍ່ເຮັດຫຍັງ. ແທນທີ່ວ່າໃນບາງຄັ້ງເນາະ ດວງມັນຊິລວຍ ມັນກໍບໍ່ແມ່ນຊິລວຍນຳກັນເບິດເດ້ທ່ານເນາະ. ຄືເຮົາຊື້ເລກນີ້ແຫຼະ ດວງເຮົາຊິຖືກເລກຜູ້ດຽວນີ້ ເຮົາຝັນເລກມາດີເທົ່າໃດກໍແລ້ວແຕ່ ແຕ່ເຮົາໄປນຳບອກໝູ່ 10 ຄົນ 20 ຄົນ 100 ຄົນ ໃຫ້ໝູ່ຊື້ຄືກັນ ສຸດທ້າຍມາເລກມັນກໍບໍ່ອອກຮູນັ້ນເດ້. ເປັນຫຍັງຄືບໍ່ອອກ? ແນວດວງ 99 ຄົນນະ ເຂົາບໍ່ແມ່ນດວງທີ່ຈະລວຍ, ບໍ່ແມ່ນດວງປະສົບຄວາມສຳເລັດ. ສຸດທ້າຍມາ 99 ຄົນ ດຶງດວງຈະລົງນຳ ເຫັນບໍ່? ມັນກໍລວຍບໍ່ໄດ້. ເຮັດທຸລະກິດເໝືອນກັນທ່ານ, ເຮົາຊິລ່ຳລວຍໄດ້ຈິງໆ ນັ້ນຄືການເພິ່ງພາມືຕົວເອງ, ເພິ່ງພາຝີມືຂອງເຈົ້າຂອງເອງ, ເຮັດງານໃຫ້ເກີດຜົນລັບຈິງ, ເດີນເອງນຳເອງ. ໃນທຸລະກິດເຄືອຂ່າຍ ບໍ່ມີຄົນສຳເລັດໃດສຳເລັດໂດຍການເປັນຜູ້ຕາມ, ຍົກເວັ້ນເປັນຜູ້ບໍລິໂພກເທົ່ານັ້ນ ທ່ານເດີ. ຖ້າເຂົາເປັນຜູ້ບໍລິໂພກນີ້ ເຂົາກໍສຳເລັດດ້ວຍການຕາມ ເພາະວ່າ ເອົ້າ ໄປຖາມເນາະ, ນຳຖາມເດ້, ເຈົ້າມີບັນຫາ, ຂ້ອຍມີບັນຫາ, ຂ້ອຍກິນບໍ່ເປັນ, ຂ້ອຍໃຊ້ບໍ່ເປັນ. ຕອນນີ້ຜະລິດຕະພັນໂຕນີ້ຂ້ອຍໃຊ້ບໍ່ທັນເປັນ ໃນໃຈຊັ້ນ, ຂ້ອຍຢາກເຫັນຜົນລັບຂອງມັນ. ຖ້າເປັນປຸ໋ຍ ຂ້ອຍຢາກເຫັນຜົນລັບຈາກພືດ, ບັນຫາພືດຂ້ອຍຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ, ຂ້ອຍຈະແກ້ໄຂໃຫ້ເປັນຈັ່ງຊີ້, ຖ້າໄດ້ແບບນີ້ສຸດຍອດ. ເຂົາກໍນຳຖາມເຮົາ, ຄັນນຳບໍ່ມີເຮົາໄປແລ້ວກໍໃຊ້ບໍ່ເປັນຫັ້ນເດ. ແມ່ນເນາະ, ແຕ່ວ່າຜູ້ບໍລິໂພກບໍ່ແມ່ນຄົນທີ່ສຳເລັດທາງການຄ້າ, ບໍ່ແມ່ນຄົນສຳເລັດທາງທຸລະກິດ. ສະນັ້ນ ຄົນທີ່ຢາກລວຍ ຢາກປະສົບຄວາມສຳເລັດຢ່າງໃຫຍ່ໂຕ ຢ່າຊິໄປໃຫ້ດວງຂອງຜູ້ອື່ນ, ດວງຈົນ, ດວງຊວຍຂອງຜູ້ອື່ນ, ດວງບໍ່ລ່ຳບໍ່ລວຍຂອງຜູ້ອື່ນນະ ມາຊັກນຳເຮົາລົງ ທຸກທ່ານ. ນີ້ ຂ້າພະເຈົ້າຕັ້ງໃຈໃສ່ເລື່ອງນີ້ຫຼາຍໆ ເພາະວ່າຄົນຊິລວຍຈິງໆ ງານຕ້ອງເປັນຂອງເຮົາເອງ, ເຮົາຕ້ອງໃຫຍ່ເອງ, ເຮົາຕ້ອງນຳເອງ, ເຮົາຕ້ອງເພິ່ງພາຝີມືຂອງເຮົາເອງ. ສະນັ້ນ ຈົ່ງເຮັດທຸລະກິດດ້ວຍເປົ້າໝາຍທີ່ຊັດເຈນທີ່ຈະເຮັດ, ບໍ່ແມ່ນເຮັດທຸລະກິດດ້ວຍຄວາມຫວັງ, ຫວັງວ່າຜູ້ອື່ນຊິຊ່ວຍ, ຫວັງວ່າຜູ້ອື່ນຊິນຳພາເຮົາສຳເລັດລວຍ. ຄັນເປັນຈັ່ງຊີ້ເດີ ບໍ່ສຳເລັດ, ເພາະວ່າດວງຜູ້ອື່ນອາດຈະບໍ່ລວຍເທົ່າເຮົາ. ຂ້າພະເຈົ້າໂຟກັສຈຸດນີ້ ແລ້ວກໍພັດທະນາເຈົ້າຂອງມາ, ຮຽນຮູ້ມາ, ຕັ້ງໃຈມາ, ຝຶກຕົວເອງທັງຄວາມຄິດ, ທັງຄຳເວົ້າ, ທັງບຸກຄະລິກກະພາບ, ທັງການຕັ້ງເປົ້າໝາຍ, ທັງການລົງມືທຳໃຫ້ເກີດຜົນລັບຈິງ. ຂ້າພະເຈົ້າກໍຝຶກມາແບບນີ້ເຊັ່ນກັນ. ໂອເຄ ທ່ານ, ສະນັ້ນ ທ່ານຢາກສຳເລັດ ທ່ານຕ້ອງເກັ່ງງານ, ເຮັດງານໃຫ້ມີຜົນລັບຈິງດ້ວຍມືເຮົາເອງໃຫ້ໄດ້ ທ່ານເດີ. ແລະ ຂໍ້ທີສີ່ ເກັ່ງຕົວທີສີ່ ເອີ້ນວ່າເກັ່ງຄົນ. ເກັ່ງຄົນນີ້ໝາຍຄວາມວ່າຫຍັງ? ບໍ່ແມ່ນດ່າຄົນເກັ່ງເດີ, ບໍ່ແມ່ນວ່າບັງຄັບຄົນເກັ່ງ ຫຼືເວົ້າໄປປຶບເຂົາຟັງ, ບໍ່ແມ່ນນະທ່ານເນາະ. ຄຳວ່າເກັ່ງຄົນໝາຍຄວາມວ່າເຮົາຕ້ອງບໍລິຫານຄົນເປັນ. ບໍລິຫານຄົນເປັນໝາຍຄວາມວ່າຈັ່ງໃດ? ບໍ່ແມ່ນວ່າບໍລິຫານຄົນຕາຍແທນບໍລິຫານຄົນເປັນ, ບໍ່ແມ່ນເນາະ. ຄຳວ່າບໍລິຫານຄົນເປັນ ຄືເຮົາຕ້ອງເຂົ້າໃຈຄົນໃນອົງກອນ, ໃນທີມ ທີ່ເຂົາເດີນຕາມເຮົາມາ, ເຮົາຕ້ອງເຂົ້າໃຈຄົນກ່ອນ. ເຫັນປຶບ ເຮົາຕ້ອງເບິ່ງຄົນອອກ, ບອກຄົນໄດ້, ນຳໃຊ້ຄວາມແຕກຕ່າງຂອງຄົນໃນອົງກອນໃຫ້ເປັນ. ບາງຄົນເຂົາເຂົ້າມາ ຢ່າເບິ່ງແຕ່ການແຕ່ງຕົວ, ຢ່າເບິ່ງທີ່ເງິນໃນກະເປົາ, ຢ່າເບິ່ງທີ່ຄຳເວົ້າເນາະ, ໃຫ້ເບິ່ງພຶດຕິກຳຈິງເນາະ ກັບເປົ້າໝາຍ, ຈຸດໝາຍປາຍທາງຂອງເຂົາ. ບາງຄົນມີເງິນມີທອງ, ເປັນນັກທຸລະກິດມາ, ແຕ່ມາຢູ່ກັບເຮົາ, ເຂົາເປັນພຽງແຕ່ລູກຄ້າເດ້, ຊື້ສິນຄ້າເພື່ອໄປແກ້ໄຂບັນຫາເຂົາແລ້ວກໍຈົບກໍມີ. ແຕ່ຫຼາຍໆຄົນເບິ່ງຄົນບໍ່ອອກ, ຄິດວ່າ ແມ່ໃຫຍ່ອັນນີ້ລະເປັນເຈົ້າຂອງບ້ານພັກ, ພໍ່ໃຫຍ່ອັນນີ້ເປັນເຈົ້າຂອງໂຮງງານນ້ຳດື່ມ, ພໍ່ໃຫຍ່ອັນນີ້ເປັນເຈົ້າຂອງບໍລິສັດ, ແລ້ວເຂົາມາສະໝັກຊື້ສິນຄ້ານຳເຮົາ ແລ້ວເຮົາຄິດວ່າເຂົາຊິພາເຮົາລວຍ ຈັ່ງໃດຂ້ອຍກໍລວຍ. ບັດນີ້ໃນຜັງງານຂ້ອຍ ຂ້ອຍເຮັດສາມລະຫັດ ຂ້ອຍມີສີ່ຄົນໃຕ້ອົງກອນຂ້ອຍນີ້ ແຕ່ລະລະຫັດມີແຕ່ເຈົ້າຂອງທຸລະກິດເບິດ ເຈົ້າຂອງໂຮງງານເບິດ ເຂົາຊິມາເປັນນັກທຸລະກິດເຮັດໃຫ້ເຮົາລວຍຈັ່ງຊີ້ນະ ບໍ່ມີທ່ານ ທຸກກວ່າເກົ່າເລີຍເດີ. ເພາະວ່າເຂົາເປັນທຸລະກິດຂອງເຂົາ ແຕ່ເຂົາບໍ່ໄດ້ມາເຮັດທຸລະກິດນຳເຮົາ ເຂົາບໍ່ໄດ້ເປັນຄູ່ຄ້ານຳທຸລະກິດເຈົ້າ ແຕ່ເຂົາມານຳເຈົ້າຍ້ອນເຂົາຕ້ອງການຜະລິດຕະພັນຂອງເຮົານີ້ນະ ແລະ ການບໍລິການຂອງເຮົານີ້ ໄປຕອບໂຈດເຂົາ ໄປແກ້ໄຂບັນຫາໃຫ້ເຂົາ ແກ້ໄຂບັນຫາຜົນຜະລິດຂອງເຂົາ. ບາງຄົນເຂົາປູກກາເຟຢູ່ປາກຊ່ອງຊີ້ ເຂົາຢາກໄດ້ປຸຍກັບການບໍລິການຂອງເຈົ້າ ເຜີໆເຈົ້າບໍລິການດີຫຼາຍ ໄປສີດໃຫ້ພ້ອມຊີ້ ຂ້ອຍກໍໃຊ້ ເຂົາກໍໃຊ້ເຮົາເດ້ ເຫັນບໍ່? ສະນັ້ນ ໂຕນີ້ນະບໍ່ແມ່ນ. ສະນັ້ນ ເຮົາຕ້ອງເບິ່ງຄົນໃຫ້ອອກເນາະ ທຸກທ່ານ. ຄົນທີ່ເຮັດທຸລະກິດທີ່ເປັນຄູ່ຄ້າ ເຂົາກໍຕ້ອງຕັ້ງໃຈມາເພື່ອຢາກສ້າງອາຊີບໄດ້ເດີ. ເຂົາຢາກຫາເງິນເຂົ້າບ້ານເຂົາ ເຂົາມາເພື່ອຢາກໃຫ້ເຮົານີ້ພາເຂົາ ສອນເຂົາ. ເຂົາອາດຈະບໍ່ມີເງິນມາຈັກດີ້ກໍມີໄດ໋ ແຕ່ມີຄວາມຕັ້ງໃຈ ບໍ່ລົ້ມເລີກ ບໍ່ລົ້ມເລີກຈາກເປົ້າໝາຍທີ່ເຂົາຕ້ອງການຢາກເດີນ. ເຂົາຄ່ອຍຮຽນຮູ້ໄປ ເຂົາຮຽນຮູ້ຈາກເຮົາ ຈາກພຶດຕິກຳຂອງເຮົາທີ່ເປັນແມ່ທີມ ເປັນອັບລາຍກໍມີ ເຫັນບໍ່? ສະນັ້ນ ທຸກທ່ານເນາະ ເມື່ອອົງກອນເຮົາເຕີບໂຕແລ້ວ ແຕ່ລະຄົນຢູ່ໃຕ້ລ່າງກໍເກັ່ງຕ່າງກັນ ເຫັນບໍ່? ເຮົາຕ້ອງເບິ່ງໃຫ້ອອກ ເຮົາຕ້ອງເຫັນວ່າເຮົາຕ້ອງເກັ່ງຄົນ. ບາງຄົນກໍເກັ່ງເລື່ອງຊື້ ເກັ່ງເລື່ອງການພາທ່ຽວ ເກັ່ງເລື່ອງການພາມ່ວນ ຕາມນະໂຍບາຍບໍລິສັດ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ. ບາງຄົນກໍເກັ່ງເລື່ອງການພາມ່ວນຢ່າງດຽວ ບາງຄົນເກັ່ງເລື່ອງການພາທ່ຽວ ບາງຄົນເກັ່ງເລື່ອງການແບບຈູນຄົນເຂົ້າຫ້ອງປະຊຸມຢ່າງດຽວ ບາງຄົນເກັ່ງເລື່ອງການເປັນນາຍໜ້າລວມຄົນຢ່າງດຽວ ບາງຄົນກໍເກັ່ງແຕ່ວ່າບໍ່ຈັກຊິສ້າງຫຍັງ ບໍ່ຈັກຊິເອົາຄົນເຂົ້າມາ ບໍ່ຈັກຊິເວົ້ານຳຄົນ ຈັກແຕ່ວ່າເອົາຂອງໄປລົງພື້ນທີ່ຂາຍໄດ້ ຄັນປຸຍຂາຍໄດ້ເປັນພວງ ເປັນພວງ ເປັນ 15 ຕັນ ເປັນເທົ່າໃດຈັ່ງຊີ້ນະ ເຂົາບໍ່ໄດ້ເກັ່ງເໝືອນກັນ. ສະນັ້ນ ຜູ້ບໍລິຫານທີ່ຈະສຳເລັດຈິງໆ ຕ້ອງບໍລິຫານຄົນເປັນ. ນັ້ນກໍໝາຍຄວາມວ່າເບິ່ງຄົນອອກ ບອກຄົນໄດ້ ນຳໃຊ້ຄົນເປັນວ່າໃຜເປັນໃຜ ໃຜມາເປັນພຽງແຕ່ລູກຄ້າຂາຈອນ ໃຜມາເປັນລູກຄ້າຂາປະຈຳ ໃຜຊິມາເປັນຄູ່ຄ້າໂດຍທີ່ມາເປັນພຽງແຕ່ຜູ້ເຊື່ອມ ເປັນນາຍໜ້າ ຕິດຕໍ່ຫາລູກຄ້າໃຫ້ເຮົາ ລວມຄົນໃຫ້ເຮົາ ເຮົາໄປເວົ້າຈັ່ງຄ່ອຍເກີດການຂາຍ ເຂົາກໍກິນເປີເຊັນເອົາ ໄລ່ເປັນສອບ ໄລ່ເປັນຊິ້ນ ໄລ່ເປັນອັນ ຈັ່ງຊີ້ບໍ່? ຫຼືເຂົາເຂົ້າມາ ເຂົາອາດຈະເກັ່ງເລື່ອງການຂາຍ ເຮັດກັບຄົນບໍ່ເປັນ ຂາຍຂອງຢ່າງດຽວ ເອົາຂອງໄປຂາຍເທົ່າໃດເບິດເລີຍ ແຕ່ລວມກັບຄົນບໍ່ໄດ້ ໄປປຶບຜິດປັບໂລດ ບໍ່ມີໃຜມານຳ ແຕ່ວ່າຂາຍເກັ່ງ ເຮົາກໍຕ້ອງເບິ່ງຄົນໃຫ້ອອກ ແລະ ເຮົາກໍຕ້ອງນຳໃຊ້ເຂົາໃຫ້ເປັນ ບໍ່ແມ່ນວ່າຕົບໃຫ້ມັນພຽງກັນເບິດເນາະ ໃຫ້ໝູ່ມາເປັນຄືເຮົາຄິດ ມັນເປັນໄປບໍ່ໄດ້. ສະນັ້ນ ຄົນທີ່ເຂົາຢາກສຳເລັດ ຫຼືວ່າຄົນທີ່ສຳເລັດຈິງໆ ເຂົາຕ້ອງເກັ່ງຄົນ ບໍລິຫານຄົນເປັນ ເບິ່ງຄົນອອກ ບອກຄົນໄດ້ ນຳໃຊ້ຄົນໃນອົງກອນໃຫ້ເປັນ ຄືສົ່ງເສີມຄວາມສາມາດຂອງເຂົາ. ເຂົາຖະໜັດເລື່ອງໃດ ຂໍແຕ່ເປັນເງິນໄດ້ ແມ່ນໃຫ້ເຂົາເປັນເລື່ອງນັ້ນແຫຼະ. ຖ້າເຂົາຢາກເປັນໃນສິ່ງທີ່ດີກວ່າເກົ່າ ເຂົາກໍຄ່ອຍມາຮຽນຮູ້ສຶກສາ. ເຮົາລໍຖ້າຢູ່ຕົງນັ້ນສະເໝີ ເພື່ອຈະດຶງເຂົາ ເພື່ອຈະສົ່ງເສີມເຂົາ ເພື່ອຈະສະໜັບສະໜູນເຂົາ ໃຫ້ເຂົາໄດ້ບັນລຸໃນສິ່ງທີ່ເຂົາຕ້ອງການ. ເຫັນບໍ່? ນີ້ຄືເກັ່ງຂໍ້ທີສີ່ ເກັ່ງຄົນ ບໍລິຫານຄົນເປັນ. ແລະ ເກັ່ງຂໍ້ສຸດທ້າຍທ່ານ ເກັ່ງຂໍ້ທີຫ້າ ເກັ່ງເງິນ. ຄຳວ່າເກັ່ງເງິນບໍ່ແມ່ນໃຊ້ເງິນເກັ່ງເດ້ທ່ານເດີ ໝາຍວ່າບໍລິຫານເງິນເປັນ ແບ່ງເງິນໃຫ້ມັນເປັນ. ເງິນອັນໃດເຮົາໃຊ້ໄວ້ລົງທຶນກັບສິນຄ້າ ເຮົາກໍແບ່ງໄວ້ບັນຊີໜຶ່ງ. ເງິນອັນໃດເຮົາມີໄວ້ເພື່ອຂັບເຄື່ອນແຜນຄົນທີ່ຈະມາຂັບເຄື່ອນທຸລະກິດ ບໍ່ວ່າຈະນັບແຕ່ການແຕ່ງຕົວ ການຕັດສູດ ການເຂົ້າຄອດ ການຮຽນຮູ້ ການພັດທະນາໂຕເອງ ແລະ ພັດທະນາສະມາຊິກ ພັດທະນາທີມ ພັດທະນາອົງກອນ ເຮົາກໍຕ້ອງແບ່ງເງິນໄວ້ເພື່ອຈັດການຕົງນີ້ ເຫັນບໍ່? ແລະ ຕໍ່ມາເງິນບໍລິຫານແຜນງານ ເງິນທີ່ເຮົາຈະລົງພື້ນທີ່ ນ້ຳມັນລົດ ກິນ ນອນ ຄ່າການຕະຫຼາດທີ່ເຮົາຈະລົງຕ່າງໆ ຫັ້ນນະ ເອກະສານພາກລັດ ຫຼື ຕົວເຮົາເດີນຫຍັງ ແຕ່ເຮົາຕ້ອງຄິດເປັນລາຍລັກອັກສອນຄັກແນ່ ແລ້ວກໍຫາທຶນມາໄວ້ສຳຮອງໂຕນີ້ ແບ່ງເງິນໄວ້ເນາະ. ແລ້ວກໍເງິນຕໍ່ມາຄືເວົ້າເຖິງເລື່ອງການເກັບ ເລື່ອງການອອມ ເຫັນບໍ່? ເລື່ອງການສັງຄົມ ມັນກໍຕ້ອງມີຂອງເຮົາ ແມ່ນບໍ່? ສະນັ້ນ ເຮົາຕ້ອງແບ່ງເງິນໄວ້ຫຼາຍກອງເນາະ. ກອງທີໜຶ່ງ ກໍຄືກອງຂອງສິນຄ້າເດີ ເຮົາຕ້ອງມີເງິນສິນຄ້າແບ່ງໄວ້ ບໍລິຫານມັນເປັນ ຢ່າໄປໃຊ້ເງິນສະຫຼຸ້ຍສະຫຼາຍ ເງິນປົນກັນໝົດ ສຸດທ້າຍມາແລ້ວກໍຈັບຫຼັງໃສ່ໜ້າ ຈັບໜ້າໃສ່ຫຼັງ ສຸດທ້າຍມາເຮັດທຸລະກິດໄດ້ ແຕ່ເຮົາເຈັງ ເຈັງຢູ່ ຍັງວ່າສະພາບການເງິນບໍ່ຄ່ອງ ສຸດທ້າຍໄປກໍຍາກ ກຳລັງເດີນງານຢູ່ດີໆ ສຸດທ້າຍມາ ງວກນັ້ນກໍເສຍ ງວກນີ້ກໍເສຍ ງວກນີ້ກໍບໍ່ສຳເລັດ ຫັນໜ້ານີ້ກໍບໍ່ສຳເລັດ ສຸດທ້າຍມາ ນີ້ແຫຼະຄືເອີ້ນວ່າ ເຮັດທຸລະກິດເກັ່ງຈົນເຈັງກໍມີເດ້ທ່ານເດີ. ຍ້ອນຫຍັງ? ຍ້ອນວ່າເຈົ້າບໍ່ເກັ່ງເງິນ, ເງິນມັນຫາຍເບິດ. ສະນັ້ນເຮົາຕ້ອງແບ່ງເງິນສິນຄ້າໄວ້ກອງໜຶ່ງ, ເງິນກອງທີສອງແມ່ນເງິນຫຍັງ? ເງິນແຜນຄົນ ທີ່ເຮົາຈະບໍລິຫານຈັດການຄົນ, ເລື່ອງນັບແຕ່ລ້ຽງເຂົ້າສະມາຊິກ ເດືອນໜຶ່ງລ້ຽງຈັກເທື່ອ, ເອົາເງິນຈາກໃສມາ ກໍຕ້ອງມາບໍລິຫານຊ່ອຍຕົວນີ້. ເຮົາຕ້ອງໂຟກັສຕົງທີ່ວ່າເງິນບໍລິຫານຄົນກໍຕ້ອງມີເນາະ. ກອງທີສາມ ເງິນບໍລິຫານງານ, ລົງວຽກຕ່າງໆ, ນ້ຳມົກນ້ຳມັນ, ບ່ອນຢູ່ບ່ອນນອນ, ການຢູ່ການກິນເນາະ, ຄ່າເອກະສານມັນຕ້ອງມີເນາະ. ແລະ ເງິນຕໍ່ມາແມ່ນເງິນເກັບຕ່າງໆ ເຮົາຕ້ອງມີ. ເພື່ອຫຍັງ? ເພື່ອເອົາໄວ້ເປັນເງິນເຢັນ, ເພື່ອເອົາໄວ້ເປັນເງິນລົງທຶນຕໍ່ເມື່ອເຮົາເຮັດທຸລະກິດໃຫຍ່ຂຶ້ນ. ເຫັນບໍ່? ສະນັ້ນ ຄົນທີ່ເຂົາສຳເລັດ, ເຂົາສຳເລັດທັງໝົດ ເຂົາຕ້ອງມີຄວາມເກັ່ງຢູ່ຫ້າຂໍ້. ໜຶ່ງ ເກັ່ງຄິດໄອເດຍດີ, ວາງແຜນດີ, ຄິດດີ, ອອກແບບທຸລະກິດດີຕ່າງໆ. ສອງ ເກັ່ງໃນການເວົ້າສື່ສານດີ. ສາມ ເກັ່ງເລື່ອງງານ ຄືເຮັດງານເປັນເອງຂອງເຮົາເອງ ແລ້ວກໍມີຜົນລັບຈິງ ແລ້ວກໍພ້ອມຈະສົ່ງເສີມງານ ສົ່ງຕໍ່ງານໃຫ້ກັບທີມໄດ້. ແລະ ສີ່ ເກັ່ງຄົນ, ເບິ່ງຄົນອອກ, ບອກຄົນໄດ້, ນຳໃຊ້ຄົນໃນອົງກອນເປັນ. ຢ່າຊິຄິດວ່າໝູ່ຊິເປັນຄືເຮົາ ແລະ ຢ່າໄປບັງຄັບເຂົາໃຫ້ເປັນຄືເຮົາ. ຢ່າເອົາຕົວເອງເປັນມາດຕະຖານ, ຢ່າເອົາຕົວເອງເປັນສູນກາງຂອງຈັກກະວານເນາະ. ແລະ ເກັ່ງຂໍ້ທີຫ້າແມ່ນເກັ່ງເງິນ, ແບ່ງເງິນໃຫ້ເປັນແຕ່ລະກອງ, ແຕ່ລະກອງ, ແຕ່ລະກອງ. ຊິໄປເອົາເງິນໃສ່ແຜນໃດ, ເວລາເຮົາຫັນມາຕ້ອງໃຫ້ມີ. ຖ້າຫັນມາບໍ່ມີ, ເຂົາເອີ້ນວ່າ ເຄີຍໄດ້ຍິນບໍ່ຄຳວ່າ ເຮັດທຸລະກິດເກັ່ງ ຂາຍດີຈົນເຈັງ? ບໍ່ແມ່ນຍ້ອນວ່າທຸລະກິດເຮົາບໍ່ດີ, ບໍ່ແມ່ນແຜນຄົນເຮົາບໍ່ດີ, ບໍ່ແມ່ນແຜນງານເຮົາບໍ່ດີເດ້. ແຜນເງິນເຮົາອະ ເຮົາວາງແຜນເງິນບໍ່ໄດ້, ສຸດທ້າຍມາກໍເຈັງຍອດນະທ່ານເນາະ. ຝາກໄວ້ທຸກທ່ານ ກໍຄືຫ້າເກັ່ງນີ້ແຫຼະ. ຄັນຢາກປະສົບຄວາມສຳເລັດຢ່າງສຸດໆ ມີຫ້າເກັ່ງນີ້ ຊີວິດທ່ານຈະສົມບູນ ແລະ ປະສົບຄວາມສຳເລັດແບບບໍ່ຈົບບໍ່ສິ້ນຈັກເທື່ອທ່ານເນາະ.